ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຜູ້ໃດມີໃຈອ່ອນຫວານກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ພະທຳມັດທາຍ ບົດທີ 5 ຂໍ້ທີ 5 ເຖິງຂໍ້ທີ 6. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົານັ້ນມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ໄດ້ຮູ້ຈັກກັບຄວາມຈິງ, ໄດ້ມີແງ່ຄິດໃໝ່ໆ, ໄດ້ຮູ້ຈັກຄຳຕອບໃນຊີວິດ ແລະ ຊີວິດຈະມີຄວາມຫວັງ, ທ່ານຜູ້ຟັງ. ລາຍການຂອງພວກເຮົານັ້ນໄດ້ນຳສະເໜີຜ່ານທາງຫຼາຍຊ່ອງທາງ, ບໍ່ວ່າຈະເປັນຜ່ານທາງການອອກອາກາດຂອງວິທະຍຸ AM ທຸກໆມື້, ທ່ານຜູ້ຟັງ, ຕັ້ງແຕ່ຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ ແລ້ວກໍຕອນແລງ 6 ໂມງເຄິ່ງເຖິງ 7 ໂມງແລງເຊັ່ນດຽວກັນ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາໄດ້, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງຍັງສາມາດຮັບຟັງຜ່ານທາງອິນເຕີເນັດໄດ້, ຜ່ານທາງຢູທູບ ຫຼືວ່າຜ່ານທາງເຟສບຸກ, ທ່ານຜູ້ຟັງ. ເຊິ່ງຜ່ານທາງເຟສບຸກ, ທ່ານຜູ້ຟັງພຽງແຕ່ພິມເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍສາມາດຮັບຟັງລາຍການຂອງພວກເຮົາ. ເມື່ອທ່ານຜູ້ຟັງເຂົ້າໄປໃນເຟສບຸກ, ທ່ານຜູ້ຟັງກໍຈະເຫັນເພຈ ຫຼືວ່າເຫັນໜ້າຂອງລາຍການຂອງພວກເຮົາ, ທ່ານຜູ້ຟັງ. ເຊິ່ງໃນໜ້າຂອງເຟສບຸກນັ້ນກໍຈະມີຂໍ້ພະຄຳພີໜູນໃຈ ແລ້ວກໍລາຍການຂອງພວກເຮົາໃນຫຼາຍໆຫົວຂໍ້ທີ່ເອົາລົງຢູ່ໃນເຟສບຸກ, ທ່ານຜູ້ຟັງສາມາດຮັບຟັງໄດ້. ເຊິ່ງມີຫຼາຍໆຫົວຂໍ້, ທ່ານຜູ້ຟັງ, ເຊື່ອວ່າຈະໃຫ້ແງ່ຄິດ, ໃຫ້ພະພອນທີ່ດີສຳລັບທ່ານຜູ້ຟັງ. ໃນປັດຈຸບັນນີ້ ພວກເຮົາໄດ້ຮຽນຮູ້ມາເຖິງພາກສ່ວນການຕອບຄຳຖາມທີ່ສຳຄັນ ຫຼືວ່າການຕອບຄຳຖາມທີ່ເຂົ້າໃຈຍາກ ຫຼືວ່າຄຳຖາມທີ່ຍັງເປັນບັນຫາຄ້າງຄາໃຈ, ທ່ານຜູ້ຟັງ. ພວກເຮົາໄດ້ຮຽນຮູ້ນຳກັນແລ້ວໃນຫຼາຍໆຫົວຂໍ້ ແລະ ມື້ນີ້ເອງພວກເຮົາຈະຮຽນຮູ້ໃນຫົວຂໍ້ໃໝ່ ເຊິ່ງເປັນຫົວຂໍ້ທີ່ມີຊື່ວ່າ ເປັນຫຍັງຄຣິສຕຽນຈຶ່ງຕ້ອງດຳເນີນຊີວິດໃຫ້ບໍລິສຸດ, ທ່ານຜູ້ຟັງ? ເປັນຫຍັງຄຣິສຕຽນ ຫຼືວ່າຜູ້ເຊື່ອໃນພະເຢຊູເຈົ້າຕ້ອງດຳເນີນຊີວິດໃຫ້ບໍລິສຸດ? ນີ້ກໍເປັນຄຳຖາມທີ່ຫຼາຍຄົນຍັງຄ້າງຄາໃຈ, ແມ່ນແຕ່ຜູ້ເຊື່ອ ຫຼືວ່າບັນດາຄຣິສຕຽນກໍຍັງມີຄຳຖາມ, ທ່ານຜູ້ຟັງ. ເພາະວ່າຫຍັງ? ມັນເປັນຄຳຖາມທີ່ພວກເຮົານັ້ນຕ້ອງຫາຄຳຕອບ. ຫຼາຍຄົນຮູ້ແລ້ວວ່າຄຣິສຕຽນມີຊີວິດທີ່ບໍລິສຸດ ແລະ ຊອບທຳ ໂດຍການເຊື່ອວາງໃຈໃນພະເຢຊູເຈົ້າ, ຕ້ອນຮັບພະອົງເຂົ້າມາເປັນພະເຈົ້າ, ພະຜູ້ຊ່ວຍໃຫ້ພົ້ນໃນຊີວິດຂອງພວກເຮົາ. ຊີວິດຂອງພວກເຮົານັ້ນບໍລິສຸດ ແລະ ຊອບທຳແລ້ວ, ແລະ ເປັນຫຍັງຕ້ອງດຳເນີນຊີວິດທີ່ບໍລິສຸດອີກ? ອັນນີ້ກໍເປັນຄຳຖາມ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ຄຳຕອບກໍຄືວ່າ ໃນຄວາມເປັນຈິງແລ້ວ, ຕໍ່ໜ້າພະເຈົ້າ, ພວກເຮົາເປັນຄົນບໍລິສຸດຊອບທຳໂດຍຄວາມເຊື່ອ, ໂດຍການເຊື່ອວາງໃຈໃນພະເຢຊູເຈົ້າ. ພວກເຮົາກໍໄດ້ຮັບການຊຳລະລ້າງໃຫ້ບໍລິສຸດ, ໄດ້ຮັບການອະໄພບາບ ຫຼືວ່າໄດ້ຮັບການຍົກບາບແລ້ວ. ແຕ່ວ່າການດຳເນີນຊີວິດຝ່າຍວິນຍານ ຫຼືວ່າການດຳເນີນຊີວິດຕົວຈິງຂອງພວກເຮົາ, ພວກເຮົາກໍຕ້ອງຢູ່ໃນຄວາມບໍລິສຸດ, ທ່ານຜູ້ຟັງ. ການທີ່ຄຣິສຕຽນດຳເນີນຊີວິດທີ່ບໍລິສຸດ ບໍ່ແມ່ນເພື່ອໄດ້ຮັບຄວາມລອດພົ້ນ, ທ່ານຜູ້ຟັງ. ເພາະວ່າຫຍັງ? ຄວາມລອດພົ້ນພວກເຮົາໄດ້ຮັບໂດຍຄວາມເຊື່ອແລ້ວ, ໂດຍຜ່ານທາງຄວາມເຊື່ອແລ້ວ, ພວກເຮົາໄດ້ຮັບຄວາມລອດພົ້ນຈາກນະລົກບຶງໄຟແລ້ວ, ທ່ານຜູ້ຟັງ. ແຕ່ວ່າການດຳເນີນຊີວິດຂອງຜູ້ຊອບທຳ ຫຼືວ່າຜູ້ທີ່ໄດ້ຮັບຄວາມລອດພົ້ນນັ້ນ ກໍຕ້ອງມີຊີວິດທີ່ບໍລິສຸດ. ເພາະວ່າຫຍັງ, ທ່ານຜູ້ຟັງ? ເພາະວ່າເປັນໜ້າທີ່ຂອງພວກເຮົາໃນການດຳເນີນຊີວິດໃນໂລກນີ້. ໃຫ້ພວກເຮົາມາເບິ່ງນຳກັນວ່າ ແມ່ນຫຍັງຄືການດຳເນີນຊີວິດທີ່ບໍລິສຸດ, ທ່ານຜູ້ຟັງ. ຄຳວ່າບໍລິສຸດໃນພະຄຳພີເດີມ ຫຼືວ່າໃນຄຳສັບເດີມນັ້ນ ມີຄວາມໝາຍວ່າ ການແບ່ງແຍກອອກມາ, ທ່ານຜູ້ຟັງ, ການແຍກອອກມາຖວາຍໃຫ້ກັບພະເຈົ້າ, ບໍ່ວ່າຈະເປັນເຄື່ອງໃຊ້, ບໍ່ວ່າຈະເປັນສັດ, ສິ່ງຕ່າງໆທີ່ແຍກອອກມາ, ແມ່ນແຕ່ຄົນເຮົາ, ທ່ານຜູ້ຟັງ, ທີ່ແຍກອອກມາຖວາຍໃຫ້ກັບພະເຈົ້າ, ໝາຍເຖິງບໍລິສຸດ. ເຊິ່ງຖ້າພວກເຮົາເບິ່ງແບບຢ່າງໃນຊົນຊາດ ກໍຄືວ່າຊົນຊາດອິດສະຣາເອນ ຫຼືວ່າຊົນຊາດຢິວ ທີ່ພະເຈົ້າຊົງເອີ້ນອອກມາຈາກບັນດາປະຊາຊາດຕ່າງໆ ໃຫ້ມາບົວລະບັດຮັບໃຊ້ພະອົງ ເປັນຊົນຊາດທີ່ບໍລິສຸດ, ທ່ານຜູ້ຟັງ, ນັ້ນກໍຄືຄຳວ່າບໍລິສຸດ ເປັນການແຍກອອກມາ. ສ່ວນໃນພະຄຳພີໃໝ່, ຄຳວ່າບໍລິສຸດໝາຍເຖິງ ການດຳເນີນຊີວິດທີ່ຕິດຕາມພະເຢຊູເຈົ້າ, ທ່ານຜູ້ຟັງ, ການດຳເນີນຊີວິດຕາມແບບຢ່າງຂອງພະເຢຊູເຈົ້າ, ບໍ່ໄດ້ຕາມແບບຢ່າງຂອງໂລກນີ້, ນັ້ນກໍຄືໝາຍເຖິງການບໍລິສຸດ, ທ່ານຜູ້ຟັງ. ແລ້ວມີຄຳຖາມທີ່ບອກວ່າ ເປັນຫຍັງ ຄຣິສຕຽນຈຶ່ງຕ້ອງດຳເນີນຊີວິດຢ່າງບໍລິສຸດ, ທ່ານຜູ້ຟັງ. ໃນທີ່ນີ້ກໍມີເຫດຜົນຫຼາຍຢ່າງວ່າເປັນຫຍັງພວກເຮົາຈຶ່ງຕ້ອງດຳເນີນຊີວິດໃຫ້ບໍລິສຸດ. ກໍເພາະວ່າພະເຈົ້າຊົງເປັນພະເຈົ້າຜູ້ຊົງບໍລິສຸດ. ສະນັ້ນ, ບັນດາຜູ້ເຊື່ອ ຫຼືວ່າຄຣິສຕຽນນັ້ນຕ້ອງເປັນຜູ້ທີ່ບໍລິສຸດ. ໃນພະທຳ 1 ເປໂຕ ບົດທີ 1 ຂໍ້ທີ 14 ເຖິງ 16 ໃນທີ່ນີ້ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຈົ່ງເປັນລູກທີ່ເຊື່ອຟັງ, ຢ່າດຳເນີນຊີວິດຕາມຕັນຫາແບບເກົ່າ ທີ່ພວກເຈົ້າເຄີຍມີໃນຄາວຍັງໂງ່ຢູ່ນັ້ນ. ແຕ່ເພາະພະອົງຜູ້ຊົງເອີ້ນເຈົ້າທັງຫຼາຍນັ້ນບໍລິສຸດ, ຝ່າຍພວກເຈົ້າຈົ່ງກາຍເປັນຜູ້ບໍລິສຸດໃນທາງກິລິຍາວາຈາທຸກປະການເໝືອນກັນ, ເພາະມີຄຳຂຽນໄວ້ແລ້ວວ່າ, ເຈົ້າທັງຫຼາຍຈົ່ງເປັນບໍລິສຸດ, ເພາະຝ່າຍເຮົາບໍລິສຸດ. ແມ່ນແລ້ວທ່ານຜູ້ຟັງ, ໃນທີ່ນີ້ພະຄຳພີໄດ້ເຕືອນບັນດາຜູ້ເຊື່ອວາງໃຈໃນພະເຢຊູເຈົ້າ ຫຼືວ່າຜູ້ທີ່ຕິດຕາມພະເຢຊູເຈົ້າ, ຈົ່ງເປັນລູກທີ່ເຊື່ອຟັງພະເຈົ້າ, ກໍຄືວ່າເຮັດຕາມຄຳແນະນຳຕັກເຕືອນຂອງພະເຈົ້າ, ຕາມແນວທາງຂອງພະເຈົ້າ, ຕາມວິຖີທາງຂອງພະເຈົ້າ. ຢ່າດຳເນີນຊີວິດຕາມຕັນຫາແບບເກົ່າທີ່ພວກເຈົ້າເຄີຍມີໃນຄາວຍັງໂງ່ນັ້ນ, ກໍຄືວ່າຊີວິດເກົ່າທີ່ຍັງບໍ່ທັນຮູ້ຈັກກັບພະເຈົ້າ, ດຳເນີນຊີວິດແບບຕາມກິເລດຕັນຫາ, ຄວາມຕ້ອງການ, ຄວາມປາດຖະໜາຂອງຕົນເອງ, ທ່ານຜູ້ຟັງ. ອັນນັ້ນກໍຄືຊີວິດເກົ່າ, ບໍ່ວ່າຈະເປັນຄວາມໂລບ, ຄວາມເຫັນແກ່ໂຕ, ການຜິດຖຽງກັນ, ການຜິດສິນລະທຳເລື່ອງເພດ ຫຼືວ່າການຂີ້ຕົວະຫຼອກລວງ, ຄວາມບໍ່ສັດຊື່ ຫຼືວ່າການບໍ່ໄດ້ເຊື່ອຟັງພະເຈົ້າ, ຄວາມບາບ ຫຼືວ່າຄວາມເສື່ອມຊາມຕ່າງໆ, ວິຖີຊີວິດເກົ່າຂອງພວກເຮົາດຳເນີນຊີວິດຕາມຕັນຫາ, ທ່ານຜູ້ຟັງ. ແຕ່ວ່າເມື່ອພວກເຮົາເຊື່ອວາງໃຈໃນພະເຈົ້າ, ພວກເຮົາກໍຕ້ອງດຳເນີນຊີວິດທີ່ບໍລິສຸດ. ພະຄຳພີບອກວ່າ ຜູ້ຊົງເອີ້ນເຈົ້າທັງຫຼາຍນັ້ນບໍລິສຸດ. ສະແດງວ່າພະເຈົ້າເປັນພະເຈົ້າຜູ້ຊົງບໍລິສຸດ. ພວກເຮົາກໍຕ້ອງດຳເນີນຊີວິດໃຫ້ບໍລິສຸດເໝືອນກັນ, ທ່ານຜູ້ຟັງ. ພະຄຳພີບອກວ່າ ທາງກິລິຍາວາຈາ ກໍຄືວ່າ ການປະພຶດ ຫຼືວ່າຄຳເວົ້າທຸກຢ່າງຕ້ອງບໍລິສຸດ. ພະເຈົ້າຂອງພວກເຮົາເປັນພະເຈົ້າທີ່ບໍລິສຸດ, ທ່ານຜູ້ຟັງ. ສະນັ້ນ, ນັ້ນກໍຄືເຫດຜົນທຳອິດວ່າເປັນຫຍັງຄຣິສຕຽນຈຶ່ງຕ້ອງດຳເນີນຊີວິດໃຫ້ບໍລິສຸດ, ເພາະວ່າພະເຈົ້າເປັນພະເຈົ້າຜູ້ຊົງບໍລິສຸດ. ພະອົງບໍ່ໄດ້ຍອມຮັບສິ່ງທີ່ເປັນມົນທິນ ຫຼືວ່າຄວາມບາບ, ຄວາມເປິເປື້ອນ, ທ່ານຜູ້ຟັງ. ພະເຈົ້າຊົງເປັນພະເຈົ້າຜູ້ບໍລິສຸດ. ຜູ້ເຊື່ອວາງໃຈໃນພະເຈົ້າກໍຕ້ອງບໍລິສຸດເໝືອນກັນ. ເຫດຜົນທີສອງວ່າເປັນຫຍັງຄຣິສຕຽນຈຶ່ງຕ້ອງດຳເນີນຊີວິດໃຫ້ບໍລິສຸດ ກໍເພາະວ່າຜູ້ທີ່ຊອບທຳກໍຕ້ອງດຳເນີນຊີວິດທີ່ບໍລິສຸດອອກມາ, ທ່ານຜູ້ຟັງ. ເພາະວ່າຫຍັງ? ພວກເຮົາໄດ້ຮັບສິດທິພິເສດ, ໄດ້ຮັບການຍອມຮັບຈາກພະເຈົ້າວ່າເຮົາເປັນຜູ້ບໍລິສຸດ, ເພາະວ່າເຮົາເຊື່ອວາງໃຈໃນພະເຢຊູເຈົ້າ, ພະເຢຊູເຈົ້າຊົງຕາຍແທນບາບພວກເຮົາ. ພະໂລຫິດ ຫຼືວ່າເລືອດຂອງພະອົງນັ້ນ ຊຳລະລ້າງຄວາມຜິດບາບມົນທິນຂອງພວກເຮົາ ໃຫ້ພວກເຮົາເປັນຄົນບໍລິສຸດ. ສະນັ້ນ, ພວກເຮົາກໍຕ້ອງດຳເນີນຊີວິດຢູ່ໃນຊີວິດທີ່ບໍລິສຸດ, ທ່ານຜູ້ຟັງ. ເປັນໜ້າທີ່ທີ່ຄຣິສຕຽນນັ້ນຕ້ອງສະແດງຊີວິດທີ່ບໍລິສຸດອອກມາ. ນັ້ນເປັນຄວາມຈິງ, ທ່ານຜູ້ຟັງ. ແລ້ວກໍເຫດຜົນຕໍ່ໄປທີ່ບອກວ່າເປັນຫຍັງພວກເຮົາຕ້ອງດຳເນີນຊີວິດທີ່ບໍລິສຸດ ກໍເພາະວ່າເພື່ອເປັນພະຍານເຖິງອົງພະຜູ້ເປັນເຈົ້າ, ທ່ານຜູ້ຟັງ. ພວກເຮົາຕ້ອງເປັນພະຍານເຖິງພະເຈົ້າ. ເພາະວ່າຫຍັງ? ພະເຈົ້າຂອງພວກເຮົາເປັນພະເຈົ້າຜູ້ຊົງບໍລິສຸດ. ລູກຂອງພະເຈົ້າ ຫຼືວ່າຜູ້ເຊື່ອຜູ້ຕິດຕາມພະອົງກໍຕ້ອງດຳເນີນຊີວິດໃຫ້ບໍລິສຸດຕາມຈຸດປະສົງເປົ້າໝາຍຂອງພະເຈົ້າ. ໃນທີ່ນີ້ໃນພະຄຳຂອງພະເຈົ້າ ໃນພະທຳມັດທາຍບົດທີ 5 ຂໍ້ 14 ເຖິງຂໍ້ 16 ໄດ້ກ່າວໄວ້ວ່າ, ພວກເຈົ້າເປັນແສງສະຫວ່າງສຳລັບໂລກນີ້. ເມືອງເຊິ່ງຕັ້ງຢູ່ເທິງໂນນພູກໍເປັນທີ່ປິດບັງໄວ້ບໍ່ໄດ້. ບໍ່ຮ່ອນມີຜູ້ໃດເມື່ອໄຕ້ໂຄມໄຟແລ້ວ ຈະເອົາເຂົ້າໄວ້ໃນກະບຸງ, ແຕ່ເຄີຍຕັ້ງໄວ້ເທິງທີ່ສູງ ເພື່ອໃຫ້ສ່ອງແຈ້ງໃສ່ທຸກໆຄົນທີ່ຢູ່ໃນເຮືອນນັ້ນ. ໃນທຳນອງດຽວກັນນັ້ນແຫຼະ, ຈົ່ງໃຫ້ແສງສະຫວ່າງທີ່ຢູ່ໃນພວກເຈົ້ານັ້ນສ່ອງແຈ້ງຕໍ່ໜ້າຄົນທັງຫຼາຍ, ເພື່ອວ່າພວກເຂົາຈະໄດ້ເຫັນຄຸນງາມຄວາມດີທີ່ພວກເຈົ້າເຮັດ ແລະ ພວກເຂົາຈະສັນລະເສີນພະບິດາເຈົ້າຂອງພວກເຈົ້າທີ່ສະຖິດຢູ່ໃນສະຫວັນ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ຊີ້ໃຫ້ພວກເຮົາເຫັນຢ່າງຊັດເຈນວ່າ ການດຳເນີນຊີວິດຂອງພວກເຮົານັ້ນຕ້ອງດຳເນີນຊີວິດໃຫ້ບໍລິສຸດ, ບໍ່ມີຫຍັງປິດບັງໄວ້ທ່ານຜູ້ຟັງ, ເພື່ອເປັນພະຍານເຖິງອົງພະຜູ້ເປັນເຈົ້າ. ເພາະວ່າຫຍັງ? ຫາກພວກເຮົາດຳເນີນຊີວິດໃນທາງທີ່ບໍລິສຸດຊອບທຳ, ປາສະຈາກກິເລດຕັນຫາ, ປາສະຈາກຄວາມບາບຕ່າງໆ, ຄົນອື່ນກໍຈະເຫັນວ່າພະເຈົ້າທີ່ພວກເຮົາເຊື່ອນັ້ນເປັນພະເຈົ້າອົງທ່ຽງແທ້. ຄວາມເຊື່ອຂອງພວກເຮົານັ້ນກໍເປັນຄວາມເຊື່ອທີ່ແທ້ຈິງ, ບໍ່ແມ່ນຄວາມເຊື່ອແຕ່ປາກ, ເຊື່ອແຕ່ຄຳເວົ້າ, ແຕ່ວ່າຊີວິດພວກເຮົາກໍຍັງເຊື່ອໃນພະເຈົ້າ ແລ້ວກໍສຳແດງຊີວິດໃນຄວາມຢຳເກງພະເຈົ້າ ແລະ ດຳເນີນຊີວິດໃນການເປັນພະຍານເຖິງພະເຈົ້າວ່າພະເຈົ້ານັ້ນຊ່ອຍເຫຼືອຊີວິດຂອງພວກເຮົາ, ພະເຈົ້ານັ້ນຊ່ອຍເຫຼືອຊີວິດຂອງພວກເຮົາໃຫ້ລອດພົ້ນຈາກນະລົກບຶງໄຟ, ຊ່ອຍເຫຼືອຊີວິດຂອງພວກເຮົາໃຫ້ລອດພົ້ນຈາກຄຳສາບແຊ່ງ, ການພິພາກສາລົງໂທດ, ຊ່ອຍເຫຼືອພວກເຮົານັ້ນ ໃຫ້ປົດປ່ອຍຈາກອຳນາດຂອງຜີມານຊົ່ວຮ້າຍ. ແລ້ວກໍພະເຈົ້າຍັງຊົງຊ່ອຍເຫຼືອພວກເຮົາໃນການດຳເນີນຊີວິດແຕ່ລະມື້ ໃຫ້ມີກຳລັງປະຕິເສດກັບຄວາມບາບ, ການລໍ້ລວງຕ່າງໆ, ເພາະວ່າຄົນເຮົານັ້ນມີຄວາມຈຳກັດ. ສະນັ້ນພະເຈົ້າຊ່ອຍເຫຼືອຊີວິດຂອງພວກເຮົາ. ທ່ານຜູ້ຟັງ, ຊີວິດຂອງເຮົານັ້ນກໍເປັນພະຍານ. ຄົນອື່ນກໍເຫັນວ່າ ໂອ້ ຄົນທີ່ເຊື່ອໃນພະເຢຊູເຈົ້າ, ຄຣິສຕຽນນີ້ ຊີວິດຂອງເຂົາເຈົ້າດີແທ້ໆ, ເພາະວ່າພະເຈົ້ານັ້ນເປັນພະເຈົ້າທີ່ດີ, ເປັນພະເຈົ້າຜູ້ຊົງບໍລິສຸດຊອບທຳ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮຽນຮູ້ໃນຄຳຖາມທີ່ສຳຄັນ ຫຼືວ່າຄຳຖາມທີ່ເຂົ້າໃຈຍາກ ເຊິ່ງເປັນບັນຫາ ໃນຫົວຂໍ້ທີ່ບອກວ່າ ເປັນຫຍັງຄຣິສຕຽນ ຫຼືວ່າຜູ້ເຊື່ອໃນພະເຢຊູເຈົ້າຕ້ອງດຳເນີນຊີວິດໃຫ້ບໍລິສຸດ? ທ່ານຜູ້ຟັງ, ມີຄວາມສຳຄັນແນວໃດ? ພວກເຮົາໄດ້ຮຽນແລ້ວບາງສ່ວນ. ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາພົບກັນອີກໃນຊ່ວງຕໍ່ໄປ. ເຮົາອ້ອນວອນ ແລະ ອະທິຖານເຖິງເມືອງລາວ ທີ່ແຫ່ງນີ້ທີ່ເປັນບ້ານເຮົາ ຢາກຈະເຫັນເຖິງພະພອນທີ່ຫຼັ່ງໄຫຼລົງຖ້ວມແຜ່ນດິນ ໃຫ້ຄົນໄດ້ເຫັນຄວາມຮັກຂອງພະເຢຊູ. ໃຫ້ຊີວິດຂອງເຮົານັ້ນເປັນພະພອນ ແດ່ພີ່ນ້ອງລາວສູ່ລາວ ຄົນບ້ານດຽວກັນ ຢູ່ທີ່ໃດບໍ່ສຳຄັນ ຫາກຫົວໃຈຂອງເຮົາເໝືອນກັນ ພະເຈົ້າເທົ່ານັ້ນທີ່ເຮົາທຸກຄົນຕ້ອງການ. ໃຫ້ສາຍນ້ຳທີ່ຫຼັ່ງໄຫຼເຕັມດ້ວຍພະພອນ ດັ່ງຄຳອ້ອນວອນຂອງເຮົາໄປເຖິງທຸກຄົນ ຢາກຈະເຫັນຄົນລາວ ເມືອງລາວຮັບການຟື້ນຟູ ໃຫ້ຄົນໄດ້ຮູ້ ພະເຈົ້າໄດ້ມາເພື່ອເຮົາ. ໂອ້ພະເຈົ້າ ລູກນີ້ຂໍຂອບພະຄຸນ ທີ່ຊົງກະລຸນມອບຄວາມຮັກນີ້ໃຫ້ແກ່ເຮົາ. ຢາກຈະສົ່ງຄວາມຮັກໄປຈາກດວງໃຈຂອງເຮົາທຸກຄົນ ໃຫ້ຄົນຫຼຸດພົ້ນ ມີເສລີພາບໄດ້ຮັບພະອົງ. ໃຫ້ສາຍນ້ຳທີ່ຫຼັ່ງໄຫຼເຕັມດ້ວຍພະພອນ ດັ່ງຄຳອ້ອນວອນຂອງເຮົາໄປເຖິງທຸກຄົນ ຢາກຈະເຫັນຄົນລາວ ເມືອງລາວຮັບການຟື້ນຟູ ໃຫ້ຄົນໄດ້ຮູ້ ພະເຈົ້າໄດ້ມາເພື່ອເຮົາ. ໂອ້ພະເຈົ້າ ລູກນີ້ຂໍຂອບພະຄຸນ ທີ່ຊົງກະລຸນມອບຄວາມຮັກນີ້ໃຫ້ແກ່ເຮົາ. ຢາກຈະສົ່ງຄວາມຮັກໄປຈາກດວງໃຈຂອງເຮົາທຸກຄົນ ໃຫ້ຄົນຫຼຸດພົ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ຂອງພາກສ່ວນ ການຕອບຄຳຖາມທີ່ສຳຄັນ ຫຼືວ່າການຕອບຄຳຖາມທີ່ເຂົ້າໃຈຍາກ, ເຊິ່ງພວກເຮົາກຳລັງຮຽນຮູ້ໃນຄຳຖາມທີ່ບອກວ່າ ເປັນຫຍັງຄຣິສຕຽນຕ້ອງດຳເນີນຊີວິດໃຫ້ບໍລິສຸດ? ທ່ານຜູ້ຟັງ, ເປັນຫຍັງຄຣິສຕຽນ ວ່າຜູ້ເຊື່ອວາງໃຈໃນພະເຢຊູເຈົ້າ ຕ້ອງດຳເນີນຊີວິດທີ່ບໍລິສຸດ? ພວກເຮົາໄດ້ຮຽນຮູ້ບາງສ່ວນແລ້ວໃນຊ່ວງທີ່ຜ່ານມາ. ເຊິ່ງເຫດຜົນທີ່ວ່າເປັນຫຍັງຄຣິສຕຽນຕ້ອງດຳເນີນຊີວິດໃຫ້ບໍລິສຸດ ກໍເພາະວ່າພະເຈົ້າຊົງເປັນພະເຈົ້າຜູ້ຊົງບໍລິສຸດ. ເຮົາຜູ້ເຊື່ອວາງໃຈໃນພະເຈົ້າກໍຕ້ອງດຳເນີນຊີວິດໃຫ້ບໍລິສຸດເຊັ່ນດຽວກັນ. ແລ້ວກໍສິ່ງທີສອງກໍຄືວ່າ ພວກເຮົາເປັນຄົນຊອບທຳ, ພວກເຮົາກໍຕ້ອງດຳເນີນຊີວິດດ້ວຍຄວາມບໍລິສຸດເຊັ່ນດຽວກັນ. ຊີວິດຂອງພວກເຮົາກໍຕ້ອງສອດຄ່ອງກັບ ຖານະ ຫຼືວ່າສິດທິພິເສດທີ່ພະເຈົ້າໃຫ້ກັບພວກເຮົາທີ່ເປັນຄົນຊອບທຳ, ເປັນຄົນບໍລິສຸດ, ທ່ານຜູ້ຟັງ. ແລ້ວກໍເຫດຜົນຂໍ້ທີສາມກໍຄືວ່າ ເພື່ອການເປັນພະຍານເຖິງພະອົງ, ທ່ານຜູ້ຟັງ. ຫາກພວກເຮົາດຳເນີນຊີວິດທີ່ບໍລິສຸດ, ພວກເຮົາກໍເປັນພະຍານເຖິງພະເຈົ້າຜູ້ທີ່ພວກເຮົາເຊື່ອ. ໃຫ້ພວກເຮົາມາຮຽນຮູ້ນຳກັນເຫດຜົນທີສີ່ ເປັນຫຍັງຄຣິສຕຽນຕ້ອງດຳເນີນຊີວິດໃຫ້ບໍລິສຸດ? ກໍເພາະວ່າເພື່ອເປັນການຖວາຍກຽດແດ່ພະເຈົ້າ, ເພື່ອໃຫ້ພະເຈົ້າໄດ້ຮັບກຽດໃນຊີວິດຂອງພວກເຮົາ, ເພື່ອໃຫ້ພະເຈົ້ານັ້ນໄດ້ຮັບການຍ້ອງຍໍສັນລະເສີນ, ທ່ານຜູ້ຟັງ. ເຊິ່ງຢູ່ໃນພະທຳ 1 ໂກລິນໂທ ບົດທີ 10 ຂໍ້ທີ 31 ໃນທີ່ນີ້ໄດ້ກ່າວໄວ້ວ່າ, ເຫດສະນັ້ນ ເມື່ອເຈົ້າທັງຫຼາຍຈະກິນ, ຈະດື່ມ, ຈະເຮັດສິ່ງໃດກໍດີ, ຈົ່ງເຮັດທຸກສິ່ງເພື່ອຖວາຍພະກຽດແດ່ພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ການທີ່ພວກເຮົາເປັນຜູ້ເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາຈະກິນ, ພວກເຮົາຈະດື່ມ, ພວກເຮົາຈະເຮັດຫຍັງກໍແລ້ວແຕ່ ເພື່ອຖວາຍກຽດແດ່ພະເຈົ້າ. ເພາະວ່າຫຍັງ? ບໍ່ແມ່ນວ່າເປັນຄຣິສຕຽນ, ເປັນຜູ້ເຊື່ອແລ້ວ, ບໍ່ໄດ້ຕົກນະລົກແລ້ວ, ໄດ້ໄປສະຫວັນແລ້ວ, ຈະເຮັດຫຍັງກໍໄດ້ຕາມໃຈ, ບໍ່ແມ່ນແນວນັ້ນທ່ານຜູ້ຟັງ. ຈະກິນເຫຼົ້າເມົາຢາ, ຈະຂາບໄຫວ້ຮູບເຄົາລົບກໍໄດ້, ມັນບໍ່ແມ່ນແນວນັ້ນທ່ານຜູ້ຟັງ. ກໍຄືວ່າພວກເຮົາຕ້ອງຫຼີກເວັ້ນຈາກສິ່ງທີ່ເປັນອະບາຍະມຸກທ່ານຜູ້ຟັງ. ການກິນເຫຼົ້າເມົາຢາ ຫຼືວ່າການກິນການດື່ມຕ່າງໆ, ພວກເຮົາກໍຕ້ອງກິນເພື່ອຖວາຍກຽດແດ່ພະເຈົ້າ, ບໍ່ຕ້ອງກິນສິ່ງທີ່ຄົນອື່ນເຫັນແລ້ວສະດຸດ ຫຼືວ່າເປັນອະບາຍະມຸກທ່ານຜູ້ຟັງ. ເຊິ່ງໃນພະຄຳພີຂຽນຂຶ້ນໃນເວລານັ້ນ, ເຊິ່ງຂໍ້ພະຄຳພີທີ່ພວກເຮົາໄດ້ອ່ານນັ້ນ ກໍຄືວ່າໃນສະໄໝນັ້ນ ບັນດາຜູ້ເຊື່ອເຂົາເຈົ້າກໍຍັງມີຄຳຖາມ ເພາະວ່າຍັງມີບາງກຸ່ມທີ່ກິນອາຫານ, ກິນຊີ້ນທີ່ເຂົາເຈົ້າເອົາໄປຖວາຍບູຊາໃຫ້ກັບຮູບເຄົາລົບແລ້ວທ່ານຜູ້ຟັງ, ເຊິ່ງເປັນສິ່ງທີ່ບໍ່ໄດ້ຖວາຍກຽດແດ່ພະເຈົ້າ. ສະນັ້ນພວກເຮົາກໍຕ້ອງຫ່າງໄກຈາກສິ່ງເຫຼົ່ານັ້ນ. ຄຣິສຕຽນດຳເນີນຊີວິດທີ່ບໍລິສຸດເພື່ອຖວາຍກຽດແດ່ພະເຈົ້າ ຫຼືວ່າເພື່ອໃຫ້ພະເຈົ້າໄດ້ຮັບກຽດທ່ານຜູ້ຟັງ. ເຫດຜົນຂໍ້ທີຫ້າ ເປັນຫຍັງຄຣິສຕຽນຕ້ອງດຳເນີນຊີວິດໃຫ້ບໍລິສຸດ? ກໍເພາະວ່າເປັນມາດຕະຖານຂອງບັນດາຜູ້ຮັບໃຊ້ພະເຈົ້າ ຫຼືວ່າຄຣິສຕຽນ. ພວກເຮົາກໍຕ້ອງມີຊີວິດທີ່ມີມາດຕະຖານ. ທ່ານຜູ້ຟັງ, ພະຄຳພີບອກວ່າ ພວກເຮົາເປັນພາຊະນະ ຫຼືວ່າເປັນສິ່ງທີ່ພະເຈົ້າຊົງຊຳລະໃຫ້ບໍລິສຸດແລ້ວ. ພະເຈົ້າກໍມອບໝາຍໜ້າທີ່ທີ່ສຳຄັນໃຫ້ກັບຊີວິດຂອງພວກເຮົາ, ທ່ານຜູ້ຟັງ. ແຕ່ວ່າກົງກັນຂ້າມ, ຊີວິດຂອງຜູ້ໃດທີ່ຍັງບໍ່ໄດ້ບໍລິສຸດ, ບໍ່ໄດ້ດຳເນີນຊີວິດທີ່ບໍລິສຸດ, ພະເຈົ້າກໍບໍ່ໄດ້ອວຍພອນ, ພະເຈົ້າກໍບໍ່ໄດ້ພໍໃຈ, ທ່ານຜູ້ຟັງ, ໃນຊີວິດຂອງຄົນຄົນນັ້ນ. ເຫດຜົນຂໍ້ຕໍ່ໄປວ່າເປັນຫຍັງພວກເຮົາຕ້ອງດຳເນີນຊີວິດໃຫ້ບໍລິສຸດ ກໍເພາະວ່າເພື່ອຊີວິດຂອງພວກເຮົານັ້ນຈະພົ້ນຈາກຄວາມບາບ ແລ້ວກໍສິ່ງທີ່ຄອບງຳ, ສິ່ງທີ່ຄວບຄຸມໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ໃນໂລກນີ້ ຄົນຍັງດຳເນີນຊີວິດໃນຄວາມມືດ ຫຼືວ່າຕາມກິເລດຕັນຫາ, ຕາມການລໍ້ລວງ, ຕາມການຍົວະຍວນຂອງຄວາມບາບໃນໂລກນີ້. ສະນັ້ນ ການທີ່ພວກເຮົາດຳເນີນຊີວິດໃຫ້ບໍລິສຸດ ກໍເພື່ອພວກເຮົາຈະຫຼຸດພົ້ນຈາກອຳນາດການຄອບງຳຂອງຄວາມບາບ, ທ່ານຜູ້ຟັງ. ຄວາມບາບນັ້ນລໍ້ລວງມະນຸດໃຫ້ກະທຳ ຫຼືວ່າເຮັດສິ່ງທີ່ເປັນຄວາມບາບຕາມວິຖີຂອງໂລກ, ທ່ານຜູ້ຟັງ. ສະນັ້ນ ຄົນທີ່ຍັງດຳເນີນຊີວິດຢູ່ໃນຄວາມບາບ ຫຼືວ່າຢູ່ໃນກິເລດຕັນຫາ ກໍຍັງຕົກເປັນທາດຂອງຄວາມບາບທີ່ຄອບງຳ, ທີ່ຄອບຄອງໃນຊີວິດຢູ່, ທ່ານຜູ້ຟັງ. ເຫດຜົນຕໍ່ໄປ ເປັນຫຍັງພວກເຮົາທີ່ເປັນຜູ້ເຊື່ອຕ້ອງດຳເນີນຊີວິດທີ່ບໍລິສຸດ ກໍເພາະວ່າຈິດໃຈ ແລະ ຮ່າງກາຍຂອງພວກເຮົານັ້ນ, ຊີວິດຂອງພວກເຮົານັ້ນ ເປັນທີ່ສະຖິດຂອງພະເຈົ້າ, ກໍຄືວ່າເປັນບ່ອນທີ່ພະເຈົ້າຊົງປະທັບຢູ່, ທ່ານຜູ້ຟັງ. ສະນັ້ນ ພວກເຮົາຕ້ອງປົກປ້ອງ, ພວກເຮົາຕ້ອງຮັກສາທີ່ປະທັບຂອງພະເຈົ້ານັ້ນໃຫ້ບໍລິສຸດ. ໃນພະທຳ 1 ໂກລິນໂທ ບົດທີ 3 ຂໍ້ທີ 16 17 ໃນທີ່ນີ້ໄດ້ກ່າວໄວ້ວ່າ, ພວກເຈົ້າບໍ່ຮູ້ບໍວ່າພວກເຈົ້າເປັນວິຫານຂອງພະເຈົ້າ ແລະ ພະວິນຍານຂອງພະເຈົ້າກໍສະຖິດຢູ່ໃນພວກເຈົ້າ? ຖ້າຜູ້ໃດທຳລາຍວິຫານຂອງພະເຈົ້າ, ພະອົງກໍຈະທຳລາຍຜູ້ນັ້ນ, ດ້ວຍວ່າວິຫານຂອງພະເຈົ້າເປັນທີ່ບໍລິສຸດສັກສິດ ແລະ ພວກເຈົ້ານັ້ນແຫຼະເປັນວິຫານຂອງພະອົງ. ແມ່ນແລ້ວທ່ານຜູ້ຟັງ, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍເປັນຄົນຊອບທຳ, ເປັນຄົນທີ່ໄດ້ຮັບການຊຳລະໃຫ້ບໍລິສຸດ ແລະ ພະເຈົ້າກໍຊົງສະຖິດຢູ່ໃນຊີວິດຂອງພວກເຮົາໂດຍທາງພະວິນຍານຂອງພະອົງ, ທ່ານຜູ້ຟັງ. ສະຖິດຢູ່ໃນຊີວິດຂອງພວກເຮົາ. ພະຄຳພີບອກວ່າ ພະວິນຍານຂອງພະເຈົ້ານັ້ນປະທັບກາເປັນມັດຈຳທີ່ພວກເຮົາຈະໄດ້ຮັບມໍລະດົກ. ພະເຈົ້າຊົງສະຖິດຢູ່ໃນພວກເຮົາ, ສະນັ້ນ ພວກເຮົາຕ້ອງຮັກສາເບິ່ງແຍງສຸຂະພາບຮ່າງກາຍຂອງພວກເຮົາໃຫ້ດີ, ທ່ານຜູ້ຟັງ, ແລ້ວກໍບໍ່ໄດ້ປ່ອຍເນື້ອປ່ອຍໂຕ, ປ່ອຍໃຈຕາມກິເລດຕັນຫາ, ຕາມຄວາມບາບ. ເພາະວ່າຫຍັງ? ເພາະວ່າພະເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາ. ພວກເຮົາຕ້ອງໃຫ້ທີ່ສະຖິດ ຫຼືວ່າພະວິຫານຂອງພະເຈົ້າ ກໍຄືຮ່າງກາຍຂອງພວກເຮົານັ້ນບໍລິສຸດ, ທ່ານຜູ້ຟັງ. ນີ້ກໍຄືເຫດຜົນທີ່ຄຣິສຕຽນຕ້ອງດຳເນີນຊີວິດໃຫ້ບໍລິສຸດ. ເຫດຜົນຕໍ່ໄປແມ່ນຫຍັງ, ທ່ານຜູ້ຟັງ? ເຫດຜົນຕໍ່ໄປກໍຄືວ່າ ເພື່ອຊີວິດຂອງພວກເຮົານັ້ນຈະໄດ້ຮັບບຳເໜັດ, ທ່ານຜູ້ຟັງ, ໃນການດຳເນີນຊີວິດ, ໄດ້ຮັບບຳເໜັດ ຫຼືວ່າໄດ້ຮັບລາງວັນ, ທ່ານຜູ້ຟັງ. ໃນຊີວິດປັດຈຸບັນນີ້ ຫາກພວກເຮົາມີການດຳເນີນຊີວິດທີ່ບໍລິສຸດ, ພະເຈົ້າກໍອວຍພອນຊີວິດຂອງພວກເຮົາໃນປັດຈຸບັນນີ້ ມີແຕ່ຄວາມສຸກ, ຄວາມຈະເລີນ, ທ່ານຜູ້ຟັງ, ມີແຕ່ການໄດ້ຮັບພະພອນຈາກພະເຈົ້າ. ເມື່ອເຮົາຈາກໂລກນີ້ໄປ ແລ້ວກໍໄດ້ໄປຢູ່ເທິງສະຫວັນກັບພະເຈົ້າ, ພວກເຮົາກໍໄດ້ບຳເໜັດລາງວັນຈາກພະເຈົ້າ, ໄດ້ຮັບຄຳຍ້ອງຍໍຊົມເຊີຍຈາກພະເຈົ້າ. ທ່ານຜູ້ຟັງ, ພະເຈົ້າກໍພໍໃຈໃນຊີວິດຂອງພວກເຮົາ. ສິ່ງເຫຼົ່ານີ້ກໍຄືເຫດຜົນທີ່ພວກເຮົາຕ້ອງດຳເນີນຊີວິດທີ່ບໍລິສຸດ. ແລະ ພວກເຮົາຈະຖາມວ່າ ພວກເຮົາຈະເຮັດແນວໃດຈຶ່ງຈະດຳເນີນຊີວິດທີ່ບໍລິສຸດ, ທ່ານຜູ້ຟັງ? ການທີ່ພວກເຮົາຢາກດຳເນີນຊີວິດທີ່ບໍລິສຸດ ກໍຄືວ່າຂໍ້ທຳອິດກໍຕ້ອງຊັດເຈນໃນຄວາມເຊື່ອ, ທ່ານຜູ້ຟັງ. ໃນທີ່ນີ້ໝາຍເຖິງພວກເຮົາຕ້ອງມີຄວາມເຊື່ອທີ່ຊັດເຈນ, ທ່ານຜູ້ຟັງ. ຄວາມເຊື່ອທີ່ແທ້ຈິງກໍຕ້ອງພິສູດເຖິງການກະທຳທີ່ແທ້ຈິງສຳແດງອອກມາ, ທ່ານຜູ້ຟັງ. ກໍຄືວ່າເມື່ອຊີວິດຂອງພວກເຮົາເຊື່ອແລ້ວ, ເມື່ອພວກເຮົາມອບກາຍຖວາຍຊີວິດໃຫ້ກັບພະເຈົ້າແລ້ວ, ພວກເຮົາກໍຕ້ອງມີຜົນຊີວິດທີ່ດີອອກມາ, ຄືກັນກັບຕົ້ນໄມ້ດີກໍຕ້ອງເກີດຜົນທີ່ດີ, ທ່ານຜູ້ຟັງ. ຕົ້ນໄມ້ທີ່ບໍ່ດີກໍເກີດຜົນທີ່ບໍ່ດີ, ທ່ານຜູ້ຟັງ. ນັ້ນກໍຄືພວກເຮົາຕ້ອງສຳແດງຊີວິດໃຫ້ສອດຄ່ອງກັບຄວາມເຊື່ອ. ເຊິ່ງຄຳສຸພາສິດທີ່ພວກເຮົາເຄີຍໄດ້ຍິນກໍຄືວ່າ ຫົນທາງພິສູດມ້າ, ການເວລາພິສູດຄົນ, ທ່ານຜູ້ຟັງ. ພວກເຮົາຢາກຮູ້ວ່າຄົນໃດຄົນໜຶ່ງເຂົາເຈົ້າເປັນຄົນດີຫຼືບໍ່ດີ, ພວກເຮົາກໍຕ້ອງເບິ່ງຜົນໃນຊີວິດຂອງເຂົາເຈົ້າ, ການກະທຳຂອງເຂົາເຈົ້າ, ການປະພຶດຂອງເຂົາເຈົ້ານັ້ນມີຜົນທີ່ດີອອກມາຫຼືບໍ່, ທ່ານຜູ້ຟັງ. ສະນັ້ນ ຫາກພວກເຮົາເຊື່ອພະເຢຊູເຈົ້າ, ມີຄວາມເຊື່ອທີ່ຊັດເຈນ, ພວກເຮົາກໍຕ້ອງພິສູດຄວາມເຊື່ອຂອງເຮົາໂດຍການມີຜົນທີ່ດີໃນການກະທຳ ຫຼືວ່າການປະພຶດທີ່ບໍລິສຸດອອກມາ. ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າແລ້ວ, ພວກເຮົາກໍຕ້ອງດຳເນີນຊີວິດຕາມຄວາມເຊື່ອ, ທ່ານຜູ້ຟັງ, ເປັນສິ່ງທີ່ສອດຄ່ອງກັນ. ແລ້ວກໍພວກເຮົາຢາກເຮັດແນວໃດຈຶ່ງຈະດຳເນີນຊີວິດທີ່ບໍລິສຸດ? ກໍຄືວ່າຕ້ອງຖວາຍຕົວໃຫ້ກັບພະເຈົ້າ, ກໍຄືຕິດຕາມພະເຢຊູເຈົ້າໃນການດຳເນີນຊີວິດ, ເບິ່ງແບບຢ່າງໃນການດຳເນີນຊີວິດຂອງພະເຢຊູເຈົ້າ. ພະຄຳຂອງພະເຈົ້າຢູ່ໃນພະທຳໂລມບົດທີ 12 ຂໍ້ທີ 2 ໃນທີ່ນີ້ໄດ້ກ່າວໄວ້ວ່າ, ຢ່າດຳເນີນຊີວິດເໝືອນຢ່າງຊາວໂລກນີ້, ແຕ່ຈົ່ງຮັບການຊົງປ່ຽນແປງຈິດໃຈຂອງພວກເຈົ້າໃໝ່, ແລ້ວອຸປະນິໄສຂອງພວກເຈົ້າຈຶ່ງຈະປ່ຽນໃໝ່, ເພື່ອພວກເຈົ້າຈະໄດ້ຮູ້ນ້ຳພະໄທຂອງພະເຈົ້າ, ຈະໄດ້ຮູ້ວ່າອັນໃດດີ, ອັນໃດເປັນທີ່ພໍພະໄທ ແລະ ອັນໃດດີທີ່ສຸດ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືແນວທາງໃນການດຳເນີນຊີວິດທີ່ບໍລິສຸດ, ກໍຄືວ່າ ພວກເຮົາຕ້ອງດຳເນີນຊີວິດກົງກັນຂ້າມກັບວິຖີຊີວິດຂອງຄົນໃນໂລກນີ້. ຄົນໃນໂລກນີ້ເຂົາເຈົ້າດຳເນີນຊີວິດຕາມກິເລດຕັນຫາ, ຕາມຄວາມຕ້ອງການ ຫຼືວ່າເອົາຕົວເອງນັ້ນເປັນສູນກາງ, ທ່ານຜູ້ຟັງ. ແຕ່ພວກເຮົາດຳເນີນຊີວິດຕາມພະວິນຍານຊົງນຳພວກເຮົາ. ການດຳເນີນຊີວິດທີ່ແຕກຕ່າງຈາກຄົນໃນໂລກນີ້ ກໍຄືວ່າຄົນໃນໂລກນີ້ເຂົາເຮັດຄວາມບາບ, ທ່ານຜູ້ຟັງ. ພວກເຮົາກໍຕ້ອງດຳເນີນຊີວິດທີ່ເຊື່ອຟັງພະເຢຊູເຈົ້າ. ການດຳເນີນຊີວິດທີ່ພວກເຮົານັ້ນຈະດຳເນີນຊີວິດທີ່ບໍລິສຸດ, ພວກເຮົາກໍຕ້ອງເພິ່ງພາພະເຈົ້າທີ່ຢູ່ໃນຊີວິດຂອງພວກເຮົາ, ນັ້ນກໍຄືພະວິນຍານບໍລິສຸດ ຈະຊົງໃຫ້ສະຕິປັນຍາກັບພວກເຮົາ, ເສີມກຳລັງເຫື່ອແຮງກັບພວກເຮົາ ທີ່ຈະສາມາດປະຕິເສດການຫຼອກລວງ, ຄວາມບາບ ຫຼືວ່າສິ່ງທີ່ບໍ່ດີຕ່າງໆເຂົ້າມາໃນຊີວິດຂອງພວກເຮົາ. ດັ່ງທີ່ໄດ້ເວົ້າໄປແລ້ວນັ້ນ ກໍຄືວ່າ ພວກເຮົາບໍ່ຕ້ອງດຳເນີນຊີວິດຕາມວິຖີ ຫຼືວ່າຕາມແນວທາງຂອງໂລກນີ້. ໂລກນີ້ບໍ່ແມ່ນແມ່ພິມ ຫຼືວ່າບໍ່ແມ່ນຕົວຢ່າງໃນການດຳເນີນຊີວິດຂອງພວກເຮົາ. ແມ່ພິມທີ່ດີໃນຊີວິດຂອງພວກເຮົານັ້ນກໍຄືວ່າ ພະເຢຊູເຈົ້າຊົງເປັນແບບຢ່າງໃນຊີວິດຂອງພວກເຮົາ. ໂລກນີ້ ບໍ່ວ່າຈະເປັນເລື່ອງຄວາມຄິດ, ເລື່ອງຄ່ານິຍົມ, ການປະພຶດ ຫຼືວ່າການກະທຳ, ການແຕ່ງໂຕ, ການໃຊ້ຄຳເວົ້າ, ສິ່ງຕ່າງໆເຫຼົ່ານັ້ນເປັນຂອງໂລກ. ພວກເຮົາກໍຕ້ອງຫຼີກລ່ຽງ, ບໍ່ຕ້ອງດຳເນີນຊີວິດຕາມແບບຢ່າງຂອງໂລກນີ້. ພວກເຮົາຕ້ອງກ້າປະຕິເສດເລື່ອງທີ່ບໍ່ດີ, ທ່ານຜູ້ຟັງ. ເລື່ອງທີ່ເປັນເລື່ອງຂີ້ຕົວະຫຼອກລວງ ຫຼືວ່າຄວາມບາບ ຫຼືວ່າຄວາມມ່ວນຊື່ນ, ຄວາມເສື່ອມຊາມທີ່ບໍ່ໄດ້ເປັນປະໂຫຍດ, ທ່ານຜູ້ຟັງ, ພວກເຮົາກໍຕ້ອງຫຼີກລ່ຽງສິ່ງເຫຼົ່ານັ້ນ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງທີ່ເຄົາລົບ, ໃນດ້ານຄວາມເຊື່ອ, ພວກເຮົາກໍຕ້ອງຫ່າງໄກຈາກການຂາບໄຫວ້ບູຊາຮູບເຄົາລົບ, ທ່ານຜູ້ຟັງ, ຫຼືວ່າເລື່ອງໄສຍະສາດຕ່າງໆ, ພວກເຮົາກໍຕ້ອງເດັດຂາດ, ບໍ່ຕ້ອງຫຍຸ້ງກ່ຽວກັບສິ່ງເຫຼົ່ານັ້ນ. ຫາກພວກເຮົາໄປຫຍຸ້ງກ່ຽວກ່ຽວກັບເລື່ອງໂຊກຊະຕາລາສີ, ການເບິ່ງລາຍມື, ການດູໝໍ ຫຼືວ່າເລື່ອງໝໍຜີຕ່າງໆ, ເລື່ອງໂຫລາສາດຕ່າງໆ, ສິ່ງເຫຼົ່ານັ້ນ ພະຄຳພີບອກວ່າ ເປັນມາຈາກອຳນາດຄວາມມືດ ແລະ ວິນຍານຊົ່ວ, ບໍ່ແມ່ນມາຈາກພະເຈົ້າແຫ່ງຄວາມສະຫວ່າງ, ບໍ່ແມ່ນມາຈາກຄວາມຈິງຂອງພະເຈົ້າ. ສະນັ້ນ ພວກເຮົາທີ່ເປັນຜູ້ເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍຕ້ອງແຍກຕົວອອກມາ, ບໍ່ຕ້ອງຫຍຸ້ງກ່ຽວກັບສິ່ງເຫຼົ່ານັ້ນ, ປະຕິເສດຢ່າງເດັດຂາດ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ສະຫຼຸບແລ້ວກໍຄືວ່າ ຄຣິສຕຽນຕ້ອງດຳເນີນຊີວິດຢ່າງບໍລິສຸດ ເພື່ອຖວາຍກຽດແດ່ພະເຈົ້າ. ເປັນການແບ່ງແຍກການດຳເນີນຊີວິດທີ່ບໍລິສຸດ ທ່ານຜູ້ຟັງ, ກໍຄືວ່າບໍ່ຕ້ອງກ່ຽວຂ້ອງກັບສິ່ງທີ່ບໍ່ດີ ເພື່ອຊີວິດຂອງພວກເຮົານັ້ນຈະໄດ້ຮັບພະພອນໃນການດຳເນີນຊີວິດໃນປັດຈຸບັນ ແລະ ໃນອະນາຄົດ ທ່ານຜູ້ຟັງ. ພວກເຮົາຕ້ອງມີຄວາມຕັ້ງໝັ້ນໃນການສະແຫວງຫາພະພອນຈາກພະເຈົ້າ ແລ້ວກໍລໍຄອຍການສະເດັດມາຂອງພະເຢຊູເຈົ້າ ທີ່ພະອົງຈະສະເດັດມາຮັບພວກເຮົາໄປຢູ່ກັບພະອົງໃນແຜ່ນດິນສະຫວັນ. ເມື່ອພວກເຮົາດຳເນີນຊີວິດທີ່ບໍລິສຸດໃນໂລກນີ້, ຄົນອື່ນກໍຈະເຫັນແບບຢ່າງວ່າ ຜູ້ຊອບທຳ ຫຼືວ່າລູກຂອງພະເຈົ້າ ຊາວສະຫວັນ ກໍຄືຄຣິສຕຽນນັ້ນ ດຳເນີນຊີວິດທີ່ເປັນແບບຢ່າງ ທ່ານຜູ້ຟັງ, ດຳເນີນຊີວິດທີ່ສວນກັບກະແສຂອງໂລກນີ້. ນີ້ກໍຄືສິ່ງທີ່ຖືກຕ້ອງ ແລະ ສຳຄັນ ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຄຳຖາມທີ່ບອກວ່າ ເປັນຫຍັງຄຣິສຕຽນຕ້ອງດຳເນີນຊີວິດທີ່ບໍລິສຸດ ແລ້ວກໍມີຄວາມສຳຄັນແນວໃດ? ພວກເຮົາໄດ້ຮຽນຮູ້ແລ້ວ, ເຊື່ອວ່າຈະໃຫ້ແງ່ຄິດໃຫ້ຄຳຕອບສຳລັບທ່ານຜູ້ຟັງ. ສ່ວນໃນຫົວຂໍ້ໃນມື້ຕໍ່ໄປ, ພວກເຮົາຈະຮຽນຮູ້ໃນຫົວຂໍ້ທີ່ບອກວ່າ ເປັນຫຍັງຄຣິສຕຽນ ຫຼືວ່າຜູ້ເຊື່ອຕ້ອງດຳເນີນຊີວິດຕາມນ້ຳພະໄທ ຫຼືວ່າຈຸດປະສົງຂອງພະເຈົ້າ ທ່ານຜູ້ຟັງ. ເປັນຫຍັງຄຣິສຕຽນຕ້ອງດຳເນີນຊີວິດຕາມນ້ຳພະໄທ ຫຼືວ່າຈຸດປະສົງຂອງພະເຈົ້າ ຫຼືວ່າເຊື່ອໃນຄຳແນະນຳຂອງພະເຈົ້າ? ພວກເຮົາຈະຮຽນຮູ້ນຳກັນໃນມື້ຕໍ່ໄປ ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ສ່ວນມື້ນີ້ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ສະບາຍດີ. ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ຈົ່ງມາຫາພະເຢຊູຜູ້ຊົງຮັກ, ຈົ່ງມາຫາພະອົງໂດຍທາງຄວາມເຊື່ອ, ພະອົງຊົງຮັບເຮົາດ້ວຍຄວາມຍິນດີ. ໂປດສູ່ຄົນທີ່ໄດ້ມາ ຢູ່ເຢັນເປັນສຸກ ຕໍ່ໜ້າພະອົງຊົງໂປດຫ້າມ, ຢູ່ໃນສະຫວັນ ບໍ່ມີຄວາມທຸກຍາກດີ, ຄວາມສຸກສຳບາຍມີຕະຫຼອດໄປເປັນນິດ. ໂອ້ ຈົ່ງຮັບເຊື່ອດຽວນີ້. ຮີບມາຄົນບາບ ພະອົງຊົງເຊີນເຈົ້າ, ມີຄວາມສຸກດ້ວຍຄວາມຮັກຂອງພະອົງ. ຈົ່ງຖິ້ມໃຈເກົ່າ, ຖິ້ມໃຈບາບນັ້ນເສຍ, ຢ່າຮັບເອົາອີກຈັກເທື່ອ. ຢູ່ເຢັນເປັນສຸກ ຕໍ່ໜ້າພະອົງຊົງໂປດຫ້າມ, ຢູ່ໃນສະຫວັນ ບໍ່ມີຄວາມທຸກຍາກດີ, ຄວາມສຸກສຳບາຍມີຕະຫຼອດໄປເປັນນິດ. ໂອ້ ຈົ່ງຮັບເຊື່ອດຽວນີ້. ພວກເຮົາໄປໄວ ບໍ່ຢູ່ເຫິງໃນໂລກ, ໃຜອາດເວົ້າໄດ້ ຈະຍັງເປັນມື້ອື່ນ. ພະເຢຊູສະເດັດມາໂປດໃຫ້ພົ້ນ, ຈົ່ງຕ້ອນຮັບເອົາພະອົງ. ຢູ່ເຢັນເປັນສຸກ ຕໍ່ໜ້າພະອົງຊົງໂປດຫ້າມ, ຢູ່ໃນສະຫວັນ ບໍ່ມີຄວາມທຸກຍາກດີ, ຄວາມສຸກສຳບາຍມີຕະຫຼອດໄປເປັນນິດ. ໂອ້ ຈົ່ງຮັບເຊື່ອດຽວນີ້. ຢູ່ເຢັນເປັນສຸກ ຕໍ່ໜ້າພະອົງຊົງໂປດຫ້າມ, ຢູ່ໃນສະຫວັນ ບໍ່ມີຄວາມທຸກຍາກ